ໂຄງການຄຸ້ມຄອງພົນລະເມືອງລະບົບບັດປະຈຳຕົວໄລຍະທີ 1 ພາຍຫຼັງທີ່ໄດ້ມີການຍົກລະດັບຄຸ້ມຄອງພົນລະເມືອງມາຕັ້ງແຕ່ປີ 2017 ມາຮອດວັນທີ 8 ພຶດສະພາ 2025 ໄດ້ມີພິທີປິດໂຄງການດັ່ງກ່າວ. ເຂົ້າຮ່ວມມີ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານ ລາສໂລ ວາຣາດີ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາລີ, ທ່ານ ລາສໂລ ໂກວາສ ປະທານກຸ່ມບໍລິສັດ ພອນຊິສເຕັມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ກ່າວວ່າ ໂຄງການຄຸ້ມຄອງພົນລະເມືອງລະບົບບັດປະຈຳຕົວໄລຍະທີ 1 ທີ່ໄດ້ນຳໃຊ້ງົບປະມານເງິນກູ້ຈາກລັດຖະບານຮົງກາລີ ຈຳນວນ 25 ລ້ານໂດລາສະຫະລັດ ມາພັດທະນາຍົກລະດັບການຄຸ້ມຄອງວຽກງານສຳມະໂນຄົວ ແລະ ບັດປະຈຳຕົວ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມກ້າວໜ້າທັນສະໄໝ, ເຊິ່ງໂຄງການດັ່ງກ່າວນີ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2017 ເຊິ່ງກະຊວງປ້ອງກັນຄວາມສະຫງົບລາວໄດ້ມອບໝາຍໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນຫົວໜ່ວຍຈັດຕັ້ງປະຕິບັດໂຄງການ ໂດຍຮ່ວມກັບບໍລິສັດ ພອນຊິສເຕັມ ເຊິ່ງໄດ້ແບ່ງອອກເປັນ 10 ໄລຍະໃນການຈັດຕັ້ງປະຕິບັດຄື ໄລຍະກະກຽມ, ສຳຫຼວດບັນດາຄວາມຮຽກຮ້ອງຕ້ອງການຂອງໂຄງການ, ວິເຄາະກົດໝາຍ, ອອກແບບລະບົບ ແລະ ຊອບແວ, ປັບປຸງບູລະນະພື້ນຖານໂຄງລ່າງ ແລະ ນຳໃຊ້ສູນຂໍ້ມູນພັດທະນາຊອບແວ, ກໍ່ສ້າງ ແລະ ປັບປຸງບູລະນະຫ້ອງການໃນຂອບເຂດທົ່ວປະເທດ, ນຳເຂົ້າເຄື່ອງພິມບັດປະຈຳຕົວ ແລະ ພາຫະນະຮັບໃຊ້ໃນການເກັບກຳຂໍ້ມູນພົນລະເມືອງ, ນຳເຂົ້າບັນດາຊຸດອຸປະກອນເກັບກຳຂໍ້ມູນສຳລັບທົ່ວປະເທດ, ຝຶກອົບຮົມບຸກຄະລາກອນໃຫ້ຜູ້ຮັບຜິດຊອບວຽກງານໃນຂອບເຂດທົ່ວປະເທດ. ການປິດ ແລະ ຮັບປະກັນໂຄງການດັ່ງກ່າວນີ້ ເຊິ່ງເປັນໂຄງການທີ່ນອນຢູ່ໃນການພັດທະນາລະບົບການຄຸ້ມຄອງພົນລະເມືອງລາວໃຫ້ມີຄວາມທັນສະໄໝ, ເກັບກຳຂໍ້ມູນພົນລະເມືອງໄດ້ໃນຂອບເຂດທົ່ວປະເທດຢ່າງເປັນລະບົບ, ຖານຂໍ້ມູນເອງກໍມີຄວາມປອດໄພ, ຮັບປະກັນໃຫ້ໄດ້ວຽກງານການເກັບກຳຂໍ້ມູນຍາວນານ ແລະ ລະບົບຊອບແວຮອບດ້ານ ເຊັ່ນ ຊອບແວສຳມະໂນຄົວ, ບັດປະຈຳຕົວ, ອາຊີບ, ພາຫະນະພິເສດ, ເຊິ່ງຈະຊ່ວຍໃຫ້ເຈົ້າໜ້າທີ່ສາມາດຄຸ້ມຄອງບັນດາວຽກງານວິຊາສະເພາະໄດ້ຢ່າງມີປະສິດທິພາບ. ນອກຈາກນີ້, ການພັດທະນາລະບົບການຄຸ້ມຄອງພົນລະເມືອງລາວ ຍັງມີລັກສະນະຮອງຮັບການເຊື່ອມໂຍງເຊື່ອມຕໍ່ກັບບັນດາພາກສ່ວນຕ່າງໆ, ສາມາດນຳໄປພັດທະນາຕໍ່ຍອດໃນລະບົບໃຫ້ມີຄວາມກ້າວໜ້າຂຶ້ນຕື່ມໃນອະນາຄົດ.